ໂອ້ ສະບາຍດີເດີເນາະ ບ່າວສິງ. ໂດຍ ເອີຍ ເປັນຈັ່ງໃດ? ຍິ້ມແລ້ວໄດ໋ບາດນີ້ ຍິ້ມແລ້ວບໍ່? ຍິ້ມແລ້ວນະ. ເອີຍ ລອຍຍິ້ມ ໄປສາວສວຍແທ້ ຍິ້ມເລີຍ ຍິ້ມແລ້ວໄດ໋ນີ້. ໂອ້ ຖືກຄຣີມແລ້ວຍິ້ມອອກເລີຍເນາະ. ຍິ້ມແລ້ວນີ້. ຍ່າງເຊະແລ້ວບາດນີ້. ດຽວຈະເຂົ້າໄປຫາຕາມໄທເບິ່ງກ່ອນເນາະ. ເຈັບເຫິງເຕີບແລ້ວບໍ່? ເປັນເຫິງເຕີບແລ້ວບໍ່? ເປັນ ໂອ້ ຕັ້ງແຕ່ມື້ຄືນ 6 ໂມງແລງ. 6 ໂມງແລງ. ເຈັບແຕ່ 6 ໂມງແລງພຸ້ນຊະເນາະ. ບໍ່ໄດ້ກິນເຂົ້າກິນນ້ຳແລ້ວມັນດັນອອກມາບໍ່? ພີ່ນ້ອງເນາະ ກິນເຂົ້າກິນນ້ຳແລ້ວມັນດັນຈຸກອອກມາ. ແມ່ນ. ສະແດງວ່າເປັນກະເພາະ ພີ່ນ້ອງເອີຍເນາະ ເປັນກະເພາະລຳໄສ້ ໜ້າຈະເປັນກະເພາະລຳໄສ້ອັກເສບ ພີ່ນ້ອງເນາະ. ທາງບ່າວສາລີກໍເຄີຍເປັນຢູ່ເນາະ ແຕ່ຢູ່ປາກຊ່ອງພຸ້ນແຫຼະ ເປັນເຮັດວຽກເຮັດງານຢູ່ປາກຊ່ອງເນາະ. ບາດນີ້ກິນເຂົ້າເປັນເວລາເດີ ບາດນີ້ເດີ. ຢາກລະກິນໂລດບາດນີ້. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ ຫຼືວ່າຊິເປັນພີ່ນ້ອງທາງຝັ່ງລາວເນາະ ຝັ່ງໄທ ທາງຕ່າງປະເທດ ກໍຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວ ພີ່ນ້ອງເອີຍ. ມາພົບມາພໍ້ກັນຄືເກົ່າເນາະ ຢູ່ທີ່ເນາະ ກະຕ໊ອບເນາະ ພີ່ນ້ອງເນາະ ຂອງບ່າວສິງຄືເກົ່າ ພີ່ນ້ອງເອີຍເນາະ. ພໍດີວ່າບ່າວສິງເນາະ ພີ່ນ້ອງເນາະ ເຂົ້າມາມື້ກີ້ນີ້ກະທາງສາວບຸນເນາະ ບ່າວແອນ ແລ້ວກະບ່າວແຊນເນາະ ໄດ້ຖາມໄຖ່ເນາະ ພີ່ນ້ອງເນາະ. ແຕ່ວ່າທາງບ່າວສິງເພິ່ນເຈັບທ້ອງເນາະ ພີ່ນ້ອງເນາະ ເຈັບທ້ອງເປັນກະເພາະນີ້ແຫຼະ ພີ່ນ້ອງເນາະ. ຕອນນີ້ກະທາງບ່າວແອນເນາະ ແລ້ວກະສາວບຸນເນາະ ພີ່ນ້ອງ ພາທາງບ່າວສິງເນາະ ພີ່ນ້ອງເນາະ ໄປຫາເມດຫາໝໍເນາະ ພີ່ນ້ອງເນາະ. ຕອນນີ້ກະບໍ່ທັນໄດ້ມາ ກຳລັງໄປກີ້ນີ້ ພີ່ນ້ອງເນາະ. ດຽວມາ ດຽວເຮົາຊິຖາມໄຖ່ເບິ່ງເນາະ ວ່າເລື່ອງລາວເປັນຈັ່ງໃດເນາະ ພີ່ນ້ອງເນາະ ອາກົງອາການເນາະ ທາງບ່າວສິງເນາະ ພີ່ນ້ອງເນາະ ເປັນຈັ່ງໃດແດ່ເນາະ. ພີ່ນ້ອງເອີຍເນາະ ມາແລ້ວ ພີ່ນ້ອງເອີຍເນາະ ທາງບ່າວສິງເນາະ ພີ່ນ້ອງເອີຍ. ໄປຫາແພດຫາໝໍມາເປັນຈັ່ງໃດເດ້ເນາະ ພີ່ນ້ອງເນາະ ເບິ່ງອາການເນາະ ພີ່ນ້ອງເອີຍເນາະ. ພີ່ນ້ອງເນາະ ມາຮອດແລ້ວບາດນີ້ເນາະ. ເດີ ພີ່ນ້ອງເນາະ. ໂອ້ ສະບາຍດີເດີເນາະ ສະບາຍດີ. ໂອ້ ສະບາຍດີເດີນະ. ມາແຕ່ຫາໝໍ ມາແຕ່ຫາໝໍ. ອ້າຍສິງໂພດຂ້ອຍບໍ່ ໂອ້ ໄປ. ໂດຍ ສະບາຍດີເດີເນາະ. ລົງມາໄດ້ບໍ່? ລົງມາ ລົງມາເນາະ. ໂອ້ ແຕ່ວ່າຍັງວິນຫົວຢູ່ ຢາກຢູ່ ຖ້າຄືກັນຢາແຫຼະ. ໂດຍ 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 ພຸ້ນລັດພຸ້ນລະອົງພີ້. ໂອ້ ສະບາຍດີເດີເນາະ ບ່າວສິງ. ໂດຍ ເອີຍ ເປັນຈັ່ງໃດ? ຍິ້ມແລ້ວໄດ໋ບາດນີ້ ຍິ້ມແລ້ວບໍ່? ຍິ້ມແລ້ວນະ. ເອີຍ ລອຍຍິ້ມ ໄປສາວສວຍແທ້ ຍິ້ມເລີຍ ຍິ້ມແລ້ວໄດ໋ນີ້. ໂອ້ ຖືກຄຣີມແລ້ວຍິ້ມອອກເລີຍເນາະ. ຍິ້ມແລ້ວນີ້. ຍ່າງເຊະແລ້ວບາດນີ້. ດຽວຈະເຂົ້າໄປຫາຕາມໄທເບິ່ງກ່ອນເນາະ. ໂດຍ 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 ພີ່ນ້ອງເນາະ. ໂດຍ ເປັນໄດ້ບໍ່ສິງໄປຫາໝໍ? ຮະ? ອ້ວກອອກ. ອາການເພິ່ນວ່າເປັນຈັ່ງໃດ? ກະພັກເບິ່ງກ່ອນ. ເພິ່ນວ່າເປັນຫຍັງ? ເພິ່ນຈະໄປກວດມາກີ້ນີ້? ກໍຍັງບໍ່ຮູ້. ຍັງບໍ່ຮູ້ອາການບໍ່? ຫາກເປັນ ໜ້າຈະເປັນກະເພາະນີ້ເນາະ. ແມ່ນບໍ່? ແມ່ນ. ໂດຍ ໂດຍ ໂດຍ. ແລ້ວອັນນີ້ຢົງຢາເພິ່ນໃຫ້ບໍ່? ບໍ່ແມ່ນບໍ່? ໂອ້ ຢາເພິ່ນຢູ່ພຸ້ນບໍ່? ແມ່ນ. ໄປສັກຈັກເຂັມກີ້ນີ້? ໂອ້ ສັກສອງເຂັມ. ສັກສອງເຂັມ. ແມ່ນ. ເປັນໄດ້ເຈັບບໍ່? ໂອ້ ບໍ່ເຈັບປານໃດ. ບໍ່ເຈັບປານໃດ. ແມ່ນ. ໂດຍ ໂດຍ ພີ່ນ້ອງເອີຍ. ໄດ້ຕື່ນເຕັ້ນບໍ່ໄປຫາໝໍ? ເຄີຍໄປຢູ່ບໍ່? ບໍ່ເຄີຍ. ຄັ້ງແລກທຳອິດເລີຍ. ແມ່ນ. ພີ່ນ້ອງເນາະ ທາງບ່າວສິງ ເປັນໄດ້ເຈັບເຫິງເຕີບແລ້ວບໍ່? ເປັນເຫິງເຕີບແລ້ວບໍ່? ເປັນ ໂອ້ ຕັ້ງແຕ່ມື້ຄືນ 6 ໂມງແລງ. 6 ໂມງແລງ. ເຈັບແຕ່ 6 ໂມງແລງພຸ້ນຊະເນາະ. ບໍ່ໄດ້ກິນເຂົ້າກິນນ້ຳແລ້ວມັນດັນອອກມາບໍ່? ແມ່ນ. ພີ່ນ້ອງເນາະ ກິນເຂົ້າກິນນ້ຳແລ້ວມັນດັນຈຸກອອກມາ. ສະແດງວ່າເປັນກະເພາະ ພີ່ນ້ອງເອີຍເນາະ ເປັນກະເພາະລຳໄສ້ ອາດຈະເປັນກະເພາະລຳໄສ້ອັກເສບ ພີ່ນ້ອງເນາະ. ທາງບ່າວສາລີກໍເຄີຍເປັນຢູ່ເນາະ ແຕ່ຢູ່ປາກຊ່ອງພຸ້ນແຫຼະ ເຮັດວຽກເຮັດງານຢູ່ປາກຊ່ອງເນາະ. ບັດນີ້ກິນເຂົ້າເປັນເວລາເດີບັດນີ້ເດີ ຢາກລະກິນໂລດບາດນີ້. ກິນເຂົ້າມື້ລະສາມເທື່ອ ກິນມື້ລະເທື່ອບໍ່ໄດ້ເດ້ບາດນີ້ ເປັນກັບເຈັບກະເພາະຊີ້ແຫຼະເນາະ. ໂດຍ ພີ່ນ້ອງເນາະ ເປັນແຕ່ 6 ໂມງເດ້. ນອນຄົດໂງດຢູ່ເດ້ເນາະ. ອາບນ້ຳແລ້ວບໍ່? ຍັງບໍ່ໄດ້ອາບ. ທັນໄດ້ອາບບໍ່? ຍັງບໍ່ໄດ້. ຄືວ່າໄດ້ພີ່ນ້ອງເນາະ ທາງບ່າວສິງເພິ່ນກໍບໍ່ໄຫວເນາະ ວ່າຊິອາບຕອນເຊົ້າກໍລຸກບໍ່ໄດ້ວ່າເນາະ. ແຕ່ວ່າເສື້ອຜ້ານີ້ປ່ຽນແລ້ວ ແມ່ນບໍ່? ປ່ຽນແລ້ວບໍ່? ແມ່ນບໍ່? ໂຕເກົ່າບໍ່? ແມ່ນວ່າໂຕເກົ່າບໍ່? ຄືຂ້ອຍວ່າປ່ຽນແລ້ວເນາະ ໂຕເກົ່າວານນີ້ບໍ່? ແມ່ນບໍ່? ເສື້ອແຂນຍາວນີ້ໂຕນີ້ເລີຍ. ແຂນຍາວເນາະ. ໂດຍ ແຕ່ວ່ານ້ຳໃນທັນອາບເນາະ. ເຂົ້ານ້ຳນີ້ກິນໄດ້ບໍ່? ກິນບໍ່ໄດ້. ກິນບໍ່ໄດ້. ກິນແລ້ວມັນຈຸກອອກເນາະ. ພີ່ນ້ອງເນາະ ນີ້ແຫຼະ ຢູ່ຜູ້ດຽວເນາະ ພີ່ນ້ອງເນາະ. ການເຈັບການເປັນມາກະລຳບາກແດ່ເນາະ. ໄປສັກຢາເບິດເທົ່າໃດລະ ຄົງລາຄາ? ຍັງບໍ່ຮູ້. ຍັງບໍ່ຮູ້ບໍ່? ໂດຍ ພີ່ນ້ອງເນາະ ກະປະມານນີ້ແຫຼະ ພີ່ນ້ອງເນາະ ເລື່ອງລາວເນາະ. ເຈັບກະເພາະມື້ນີ້ເນາະ. ເຊົ້ານີ້ທາງບ່າວເອນເວົ້າມາ ລາວວ່າປຸກ ໄດ້ຍິນຢູ່ບໍ່? ໄດ້ສຽງລາວປຸກເຊົ້ານີ້. ບໍ່ໄດ້ຍິນເລີຍ. ບໍ່ໄດ້ຍິນເລີຍ. ວ່ານອນຄົດໂງດຢູ່ລາວວ່າ ປຸກຫຼາຍເທື່ອກໍບໍ່ລຸກລາວວ່າ. ເນາະ. ແລ້ວໜຶ້ງເຂົ້າໜຶ້ງນ້ຳແລ້ວບໍ່? ເຂົ້າເຢັນນັ້ນແຫຼະ. ອຸ່ນເຂົ້າເຢັນ. ອຸ່ນເຂົ້າເຢັນໄວ້. ແມ່ນ. ແຕ່ວ່າທັນໄດ້ກິນເນາະ. ຍັງ ກິນຍັງບໍ່ໄດ້. ບັດນີ້ກິນໄດ້ຢູ່ບໍ່? ບັດນີ້ສັກຢາມາ ເພິ່ນໃຫ້ກິນເຂົ້າຢູ່ບໍ່? ໄປຫາແພດຫາໝໍມາ. ນອນພັກຜ່ອນຊະກ່ອນ. ນອນພັກຜ່ອນຈັກໜ້ອຍກ່ອນ. ແມ່ນ. ຈະຄ່ອຍກິນເຂົ້າກິນນ້ຳບັດນີ້ເນາະ. ແມ່ນ. ພີ່ນ້ອງເນາະ ດຽວຊິເຂົ້າໄປຖາມໄຖ່ທາງສາວບຸນກ່ອນບາດນີ້ເນາະ. ເລື່ອງອາການ ລາຄາເທົ່າໃດກໍຊິໄດ້ຮູ້ພີ່ນ້ອງເນາະ. ເນາະ ສະບາຍດີເດີເນາະ ຈັ່ງໃດເຊົາໄວໆເດີ ບ່າວສິງເດີເນາະ. ພີ່ນ້ອງເນາະ ເລື່ອງລາວເປັນໄດ້ໄປຫາແພດຫາໝໍມາ ຖາມລາວ ລາວວ່າບໍ່ຈັກລາວ ຈັກເປັນຫຍັງລາວວ່າ. ມາຖາມຂ້ອຍບໍ່ບາດນີ້? ມາຖາມເຈົ້າແລ້ວ ວັນເຈົ້າພາໄປເນາະ. ຖາມວ່າຫຍັງກໍ ວ່າ ຖາມລາວ ຖາມລາວບໍ່ຮູ້ຕິ. ຖາມລາວ ລາວວ່າ ເຈົ້າເປັນຫຍັງໄປຫາໝໍ? ບໍ່ຈັກເດ້ລາວວ່າ. ເພິ່ນໄດ້ໄປຫາໝໍ ໝໍມາ. ເອີ ມາເຊົ້າແລ້ວ ແຕ່ບໍ່ຮູ້ຈັກວ່າຕົວເອງເປັນຫຍັງ. ໂອ້ ຕະກີ້ບໍ່ຮູ້ຈັກເນາະ. ຕະກີ້ເຮົາຖາມຫຍັງກໍວ່າເຈັບເປັນນູ້ນເປັນນີ້ໄດ໋. ລາວວ່າບໍ່ຈັກລາວວ່າ. ໂອ້ຍ ບ່າວແອນໄດ້ຢອກຍຸງໝໍຫົວເລີຍເນາະ. ຫົວແລ້ວ ຫົວສີໜ້າ ຫົວ ຄິດນ້ອຍຄິດໃຫຍ່ຢູ່ເດ້ນີ້. ກໍອາດຊິເປັນໂລກກະເພາະອັນນັ້ນ ທາງໝໍເພິ່ນກໍສັກຢາດີກະເພາະໃຫ້. ອັນນີ້ໃຫ້ແຫຼະ. ໝໍເພິ່ນ ລາວກິນເຂົ້າຄາບດຽວ. ແມ່ນ. ຍາມເຊົ້າກໍກິນ ຍາມແລງກໍບໍ່ໄດ້ກິນ ອັນນີ້ນະ. ກໍເລີຍມັນເຮັດໃຫ້ເຮົາເຈັບກະເພາະເນາະ. ເພາະວ່າມັນກິ້ວກັນແລ້ວ ມັນບໍ່ມີ ແມ່ນ ແນວບົດໃນທ້ອງເນາະ. ຂະໜາດເຮົາ ຄືກິນສາມເວລາກໍຍັງອັນນັ້ນເນາະ. ແມ່ນ. ຄິດເບິ່ງ ເຮົາກິນເຂົ້າຕອນເຊົ້າ ແລ້ວຕອນທ່ຽງເຮົາບໍ່ໄດ້ກິນ. ແມ່ນ. ມັນຍັງເມື່ອຍຍັງເຈັບເນາະ. ເຮົາກິນສອງເວລານີ້ ຍັງເມື່ອຍເນາະ. ບັດນີ້ທາງລາວບັດກິນເຂົ້າມື້ລະຄາບວ່າຊັ້ນເນາະ. ແມ່ນ ຂະໜາດເຮົາກິນບໍ່ຖືກເວລາກໍຍັງກິ້ວທ້ອງ. ພີ່ນ້ອງເອີຍເນາະ. ກໍທາງໝໍເພິ່ນກໍຖາມອາການທາງບ່າວສິງເພິ່ນເອງຫັ້ນແຫຼະ ວ່າ ໂດຍ ອາການເປັນຈັ່ງໃດ ລາວກໍບອກວ່າກິນເຂົ້າບໍ່ໄດ້ລາວວ່າ ຈຸກແໜ້ນ ບໍ່ໄດ້ກິນຫຍັງລົງໄປໄດ້ ມີແຕ່ຢາກອ້ວກລາວວ່າ. ໝໍລາວກໍເລີຍສັກຢາໃຫ້ ໂດຍ ສອງເຂັມເນາະ. ໂດຍ. ແລ້ວກໍວາງຢາໃຫ້ກິນສອງຢ່າງ ທີ່ມອບໃຫ້ທາງພໍ່ແສນກິນນີ້ແຫຼະ. ແຕ່ວ່າຢານັ້ນໃນຊ່ວງຕອນເວັນນີ້ເພິ່ນບໍ່ໃຫ້ກິນ ເພິ່ນໃຫ້ກິນຕອນແລງ ເພາະວ່າເພິ່ນສັກໃຫ້ແລ້ວເນາະ ເພິ່ນສັກໃຫ້ແລ້ວ ດຽວມັນຊິຕີກັນເພິ່ນນະ. ຖ້າກິນຢາໄອ້ທີ່ເພິ່ນວາງໃຫ້ແລ້ວ ຖ້າຍັງບໍ່ເຊົາ ເພິ່ນໃຫ້ແນະນຳໄປໂຮງໝໍໃຫຍ່ ໄປກວດເລືອດກ່ອນ ວ່າລາວເປັນອີ່ຫຍັງ ຂາດສານອາຫານ ຫຼືວ່າຂາດເລືອດຊີ້ນະ. ໂດຍ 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 ເພາະວ່າທາງເພິ່ນນີ້ກໍເປັນສຸກສາລາເນາະ ປະຈຳໝູ່ບ້ານ ເພິ່ນກໍ ໂດຍ ເຄື່ອງໄມ້ເຄື່ອງມືເພິ່ນກໍພໍໄດ້ ແຕ່ວ່າຄົນເປັນໄຂ້ເປັນຫຍັງ ຊ່ວຍ ຊ່ວຍເບື້ອງ ເບື້ອງຕົ້ນເນາະ. ແມ່ນ ໂດຍ ເພິ່ນກໍແນະນຳດີຢູ່ທາງໝໍເພິ່ນເນາະ. ມີຂ່າວດີເຂົ້າມາ. ເອີ ເລື່ອງລາຄາໄດ້ອະ ກິນນີ້ໄປມາກິນນີ້. ໂອ້ ກະບໍ່ໄດ້ແພງ ຄ່າໃຊ້ຈ່າຍ ລາຄານະ ເພິ່ນເອົາແຕ່ຄ່າສັກຢາເນາະ. ແມ່ນ ຢາ ເພິ່ນເອົາສັກອັນເຂັມໜຶ່ງ ເພິ່ນເອົາເຂັມໜຶ່ງ ເຂັມທີສອງເພິ່ນກໍບໍ່ໄດ້ເອົາ ແລ້ວກໍຢາກິນທີ່ວ່ານັ້ນນີ້ກໍເພິ່ນກໍບໍ່ໄດ້ເອົາ. ເພິ່ນວ່າເພິ່ນຊ່ອຍ ທາງໝໍເພິ່ນວ່າເຫັນຕະຫຼອດ ນຳເຂັມໜຶ່ງ. ໂດຍ ໂດຍ 60 ພັນ 60 ພັນ 60 ພັນ. ໂດຍ ໂອ້ ໂດຍ ເພິ່ນກໍຕ່າງຊ່ອຍເນາະ. ທາງເຮົາກໍໃຫ້ເພິ່ນແສນໜຶ່ງ ເພາະວ່າໃຫ້ເພິ່ນຊື້ນ້ຳຊື້ໃນໄດ້ ເພິ່ນມີນ້ຳໃຈກັບເຮົານະ ເຮົາກໍ ໂດຍ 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 ນ້ຳໃຈຕອບແທນເພິ່ນວ່າ. ກໍບໍ່ໄດ້ແພງກິນນີ້ນະ. ແມ່ນ ເພິ່ນຊ່ອຍນະ ວ່າເອົາເຕັມກໍປະມານແສນປາຍ ແຕ່ວ່າເພິ່ນບໍ່ເອົາ ຄ່າຢາກໍບໍ່ໄດ້ເອົາ. ໂດຍ ໝໍລາວວ່າ ທາງສາວແພດນັ້ນກໍເຫັນລາວຕະຫຼອດຫັ້ນນະ ເຫັນຍ່າງນຳໝູ່ບ້ານແຖວນີ້ແຫຼະລາວວ່າ. ເພິ່ນເອົາເຂັມດຽວໜຶ່ງດອກ ເພິ່ນນັ້ນກໍທີ່ຢາກິນກໍບໍ່ໄດ້ເອົາ. ນີ້ຊ່ອຍເດີລາວວ່າ. ໂດຍ ລາວຊ່ອຍ ເພາະວ່າສຸກສາລາຫັ້ນທາງບໍ່ຕຽງກໍເຄີຍຊ່ອຍ. ໂອ້ ເພາະວ່າຊິຕຽງນອນນະ ບໍ່ຕຽງເຄີຍຊ່ອຍເພິ່ນນະ. ເອີໆໆໆ ເພິ່ນກໍຢາກຊ່ອຍກັບ ໂດຍ ຄົນທີ່ຍາກຄືກັນເພິ່ນນະ. ໂດຍ ກະຍອມຮັບວ່າເພິ່ນກະໃຈດີຢູ່. ໂດຍ ກະຄືວ່າແຫຼະ ເພິ່ນກະແນະນຳມາໃຫ້ພາຟັງເບິ່ງອາການກ່ອນ. ແມ່ນ ເພິ່ນກະ ນອນຢູ່ຫັ້ນ 20 ນາທີ ສັກຢາແລ້ວ ບັດນີ້ທາງໝໍສິງວ່າຢາກມາເພິ່ນນະ ຢາກມາ ຢາກມາພັກຜ່ອນຢູ່ພີ້. ເອີ ເລີຍພາເພິ່ນມາ ໃຫ້ເພິ່ນພັກຜ່ອນ. ໂດຍ ແຕ່ວ່າຖ້າເປັນໄປໄດ້ຫັ້ນ ທາງໝໍລາວວ່າຢາກໃຫ້ລາວກິນເຂົ້າແດ່ແຫຼະ. ເອີ ຄືວ່າໃນທ້ອງບໍ່ມີສານອາຫານເນາະ. ແມ່ນ ບໍ່ກິນເຂົ້າກິນນ້ຳນີ້ກໍຄືວ່າຫັ້ນແຫຼະ ກິນຫືດກິນຢາມັນກະພໍໄດ້ບັນເທົາ ຖ້າວ່າເຮົາບໍ່ກິນເຂົ້າ ດັນຮັກສາກະເພາະແດ່ເນາະ. ເພາະວ່າມັນບໍ່ມີເຊື້ອເຂົ້າເນາະ. ແມ່ນ ເພາະມັນມີແຕ່ຢາ ມັນກະດັນອອກຄືເກົ່າແຫຼະເນາະ. ໂດຍ ຈັ່ງໃດກໍປະມານນີ້ເນາະພີ່ນ້ອງເນາະ. ໂດຍ ຂອບໃຈຫຼາຍໆທາງເອື້ອຍເພິ່ນພີ່ນ້ອງເນາະ. ໂດຍ ໂດຍ ຄຳແນະນຳເນາະ ໄປພາໄປຫາແພດຫາໝໍທາງບໍ່ສິງພີ່ນ້ອງເອີຍ. ໂດຍ ໂດຍເນາະ ພີ່ນ້ອງເນາະ ໄດ້ເຂົ້າໄປຫາທາງບໍ່ສິງເພິ່ນອີກກ່ອນເນາະ ພີ່ນ້ອງເອີຍ. ພີ່ນ້ອງເນາະ ເອີຍ ໄປຖາມມາແລ້ວບໍ່ສິງ ເຈົ້າເປັນກະເພາະວ່າຊັ້ນ ເຈົ້າບໍ່ໄດ້ກິນເຂົ້າ. ທາງສາວບຸນລາວ ເຂົ້າໄປຖາມທາງສາວບຸນກີ້ນີ້ ເຈົ້າເປັນກະເພາະເນາະ ເປັນກະເພາະແລະບໍ່ໄດ້ກິນເຂົ້າ ມັນກໍເລີຍຈຸກ ຈຸກແລ້ວກໍແໜ້ນເນາະ ມັນກໍເລີຍອາຈຽນອອກບາດນີ້. ເອີ ຄືນນີ້ເຈົ້າບໍ່ໄດ້ກິນເຂົ້າຫຼືບໍ່ ຄືນນີ້? ກິນນັ້ນລະ ກິນ ກິນ 6 ໂມງແລງຫັ້ນລະ ກິນ 6 ໂມງແລງແລ້ວມັນກໍເລີຍດັນອອກບາດນີ້. ແມ່ນ ເອີ ພີ່ນ້ອງເອີຍເນາະ. ເປັນໃດ ສັກຢົກສັກຢາມາແລ້ວ ຮູ້ສຶກໄຄແນ່ແລ້ວບໍ່? ອັນຕະລາຍຢູ່ເດ້ພີ່ນ້ອງເນາະ ມັນໃກ້ປູໃກ້ປາ ໄຄຢູ່ ໄຄແນ່ຢູ່ເນາະ. ແມ່ນ ເອີ ສັກສອງຂ້າງສອງເບື້ອງເລີຍບໍ່? ສັກກົ້ນສອງເບື້ອງເລີຍ? ຂ້າງດຽວ ຂ້າງດຽວ. ເປັນໄດ້ຄືດີບໍ່ວ່າ ສາວບຸນວ່າໄຫ້ວ່າຊັ້ນ ແມ່ນບໍ່? ໂອ້ຍ ປານໃດດອກ. ເອີ ແມ່ນ ຢ້ານເຂັມບໍ່ ຫຼືວ່າຈັ່ງໃດ? ຢ້ານເຂັມຫັ້ນແຫຼະ. ເອີ ຢ້ານເຂັມເນາະ. ແມ່ນ ເອີ ຄືໄດ້ຍິນວ່າໄຫ້ວ່າຊັ້ນ ຄືວ່າກຸ້ມເອົາວ່າຊັ້ນ ແມ່ນບໍ່ຊະ? ບໍ່ແມ່ນດອກ ບໍ່ໄດ້ແມ່ນເນາະ. ເອີ ແມ່ນບໍ່ວ່າບໍ່ສິນ ກໍຄືຊິບໍ່ຢ້ານໂກກຢ້ານເຂັມແທ້ວ່າ. ເອີ ແຕ່ວ່າເຈົ້າຢ້ານເນາະ. ເອີ ຫາກຖືກເຂັມແລ້ວບໍ່ໄດ້ເຈັບເນາະ. ເອີ ໂດຍ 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 ຄືອັນທາງບໍ່ສິງນີ້ ໄປຫາແພດຫາໝໍເທື່ອທຳອິດເນາະ. ແມ່ນ ເທື່ອທຳອິດແລ້ວກໍຕື່ນເຕັ້ນແດ່ພີ່ນ້ອງເນາະ ເພາະວ່າມັນບໍ່ເຄີຍເຫັນເນາະ ເຫັນເຂັມພີ່ນ້ອງເນາະ. ສັກເຂົ້າໄປກໍຫົວຢ້ານແດ່ລາວວ່າ. ເອີ ພີ່ນ້ອງເນາະ ຄືນນີ້ກໍນອນ ໄດ້ນອນຢູ່ບໍ່ຊະ ຄືນນີ້ເຈັບທ້ອງ? ໝົດຄືນ ບໍ່ໄດ້ນອນເລີຍ. ແມ່ນ ເອີ ເຈັບທ້ອງບໍ່ໄດ້ຫຼັບໄດ້ນອນເລີຍພີ່ນ້ອງເນາະ. ທີແລກເນາະພີ່ນ້ອງເນາະ ທີ່ວ່າສາເຫດທີ່ວ່າທາງບ່າວສາລີເນາະ ແລະທາງທີມງານເນາະ ໄດ້ຫາຊື້ດິນຊື້ດອນໃຫ້ມີໃກ້ຜູ້ໃກ້ຄົນເນາະ ກໍຍ້ອນຈັ່ງຊີ້ແຫຼະພີ່ນ້ອງເນາະ ເພື່ອເຈັບເປັນເອັນອຸ່ນມາເນາະ ວ່າເຮົາຢູ່ຜູ້ດຽວນີ້ມັນລຳບາກເດ້ພີ່ນ້ອງເນາະ. ບາງເທື່ອ ທີແລກພີ່ນ້ອງເນາະ ຖ້າວ່າທີມງານເຮົາເຂົ້າມາຫາເຮົາເຫັນ ເຮົາກະ ຊົດຊ່ອຍເນາະ ພາໄປຫາແພດຫາໝໍ ພີ່ນ້ອງເອີຍເນາະ. ແຕ່ວ່າເລື່ອງດິນເລື່ອງດອນນີ້ກະຍັງທັນໄດ້ມີງົບປະມານມາເພີ່ມ ພີ່ນ້ອງເນາະ ກະລໍລຸ້ນນຳກັນເນາະ. ເນາະ ແຕ່ວ່າທາງບ່າວສິງນີ້ກະບໍ່ໄດ້ນອນເບິດຄືນມື້ນີ້ເນາະ. ແຕ່ວ່າມື້ນີ້ກະສີດຢົກສີດຢາແລ້ວກະໄຄແນ່ເນາະ. ແມ່ນ ໜ້າຊິໄດ້ພັກຜ່ອນກ່ອນເນາະ. ເພິ່ນໃຫ້ພັກຜ່ອນຈັກນາທີ? ສີດຢາມາແລ້ວຈັກ 20 ນາທີບໍ່? ແມ່ນ. ໃຫ້ນອນພັກຜ່ອນຈັກ 20 ນາທີ ພີ່ນ້ອງເນາະ ໃຫ້ອາການມັນດີຂຶ້ນ ແລ້ວກໍຈັ່ງກິນເຂົ້າບໍ່? ມີຫຍັງແດ່ເພິ່ນມາຝາກມາຕ້ອນມື້ນີ້? ມີສາວບຸນເພິ່ນຊື້ລາບຊີ້ນມາຝາກບໍ່ມື້ນີ້? ຊື້ແນວຢູ່ແນວກິນມາຝາກມາຕ້ອນ ພີ່ນ້ອງເນາະ. ເປັນໃດຄືນນອນຮ້ອນຢູ່ບໍ່? ບໍ່ໄດ້ນອນເມື່ອຄືນ. ຄືວ່າໄດ້ເຈັບທ້ອງເນາະ ບໍ່ໄດ້ນອນເມື່ອຄືນ. ແມ່ນ. ພິກໄປພິກມາຢູ່ຫັ້ນແຫຼະເນາະ. ບໍ່ພິກແລ້ວ ແຕ່ວ່າອ້ວກອອກ. ເຈັບແບບມັນຄົດໂຄເຂົາບໍ່? ກະດັນຂຶ້ນມາເລີຍນະ. ມັນເຮັດໃຫ້ເຮົາປວດຮາກປວດຫຍັງເນາະ. ແມ່ນ. ອາການພີ່ນ້ອງເນາະ ນີ້ກໍເປັນກະເພາະພີ່ນ້ອງ ກະເພາະອັກເສບພີ່ນ້ອງເນາະ. ເປັນທັງອາການກະເພາະພີ່ນ້ອງເນາະ ເປັນກະເພາະ ທາງແພດທ່ານໝໍເພິ່ນກໍວ່າເປັນກະເພາະ ເພິ່ນກໍໄດ້ສັກກະເພາະໃຫ້ເນາະ. ເອົາ ຈັ່ງໃດກໍສູ້ໆເນາະ ໃຫ້ດີໃຫ້ເຊົາພີ່ນ້ອງເນາະ. ກິນເຂົ້າເປັນເວລາບັດນີ້ເນາະ. ຈັກໜ້ອຍເຮົາກໍຄ່ອຍກັບກິນເຂົ້າກິນນ້ຳ ແລ້ວກໍໃຫ້ມັນຕົງເວລາ. ເປັນໃດ ໄຄແນ່ແລ້ວບໍ່? ເຈັບຢູ່ບໍ່ຕອນນີ້? ຍັງເຈັບ. ເຈັບຢູ່. ມັນເຈັບໄປໄດ້ ຈຸກໆບໍ່ດຽວນີ້? ມັນຈຸກ. ຈຸກ ເຈັບຊື່ໃດ? ເຈັບໝ່ອງແຖວລີ້ນປີນີ້ບໍ່? ແມ່ນ. ໂອ້ ມັນດັນຂຶ້ນມານີ້ເນາະ. ແມ່ນ. ພີ່ນ້ອງເອີຍເນາະ. ມື້ນີ້ທັນອາບນ້ຳອາບໃນເນາະ. ມື້ແລງບໍ່ອາບ? ອາບບໍ່ມື້ແລງ? ບໍ່ອາບເດີ ອາບມື້ມັນຮ້ອນກໍອາບໂລດ ບໍ່ສິງ ບໍ່ຕ້ອງຖ້າມື້ລະເທື່ອກໍໄດ້. ມັນຮ້ອນເຮົາກໍອາບໂລດນະ. ອາບນ້ຳຫຼາຍເທື່ອແຮງສະບາຍໂຕ ສະບາຍໂຕ ມັນເຢັນເດ້. ເປັນຫຍັງເນາະ ແຄ່ນີ້ເນາະ. ພີ່ນ້ອງເອີຍ ເຮີ້ຍ ຄືນນີ້ບໍ່ໄດ້ກາງເຕັນໄດ້ບໍ່ຄືນນີ້? ກາງຢູ່ບໍ່? ກໍບໍ່ໄດ້ກາງເລີຍ. ບໍ່ໄດ້ກາງເລີຍ. ແມ່ນ. ໂອ້ ແຕ່ວ່ານອນແບບໂຄດໂງດນີ້ເລີຍເນາະ. ນອນຢູ່ນີ້ແລ້ວອ້ວກລົງນີ້. ມານອນຢູ່ນີ້ບາດນີ້. ເຈົ້າກໍນອນຢູ່ນີ້ບາດນີ້. ນອນຢູ່ນີ້ແລ້ວອ້ວກລົງນີ້. ສອງໝ່ອງເດ້. ຄືນນີ້ບໍ່? ແມ່ນ. ເມື່ອຄືນນີ້ເຈົ້າກໍເປີດໄຟໄວ້ເລີຍ. ແມ່ນ. ເພາະວ່າບໍ່ໄດ້ນອນນີ້ເນາະ. ແມ່ນ. ພີ່ນ້ອງເອີຍເນາະ ທາງບ່າວສິງກໍບໍ່ໄດ້ເຂົ້າໄປນອນເລີຍເນາະ. ເຈັບກະເພາະພີ່ນ້ອງເນາະ. ກໍເລີຍທາງສາວບຸນເນາະ ພີ່ນ້ອງເນາະ ກໍເລີຍພາໄປຫາແພດຫາໝໍເມື່ອກີ້ນີ້ເນາະ. ພໍມາໃໝ່ໆ ພີ່ນ້ອງເນາະ ກໍເລີຍມາຖາມອາການພີ່ນ້ອງເນາະ ທາງບ່າວສິງເປັນຈັ່ງໃດແດ່ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍພັກຜ່ອນເດີບ່າວສິງເດີ ບັດນີ້ເດີ ນະ ບໍ່ລົບກວນແລ້ວເນາະ. ທາງບ່າວສາລີກໍໄດ້ເນາະ ອາການດີຂຶ້ນແລ້ວຊິມາແຈ້ງເນາະ. ຂ່າວດອກຂ່າວດີຈັ່ງໃດກໍລໍລຸ້ນນຳກັນເນາະ ວ່າທາງບ່າວສາລີຊິມີຫຍັງມາແຈ້ງແດ່ມື້ນີ້ພີ່ນ້ອງເອີຍເນາະ. ຫຼືວ່າມີຂ່າວດີມາແຈ້ງບໍ່ ຫຼືວ່າຈັ່ງໃດເນາະ ກໍລໍລຸ້ນນຳກັນພີ່ນ້ອງເອີຍເນາະ. ເອົາ ບ່າວສິງເນາະ ພັກຜ່ອນເດີບັດນີ້ເດີ. ດຽວເພິ່ນວ່າແພດໝໍເພິ່ນວ່າ ຢົງຢາກໍຕອນແລງເດີ ກິນເດີ. ດຽວທາງບ່າວແສນໄດ້ຊິມາແນະນຳວິທີການກິນເດີ. ພໍດີວ່າທາງສາວບຸນເພິ່ນກໍແນະນຳໄປທາງບ່າວແສນພີ່ນ້ອງເນາະ. ແຕ່ວ່າຕອນນີ້ບໍ່ໄດ້ກິນ ກິນເຂົ້າກ່ອນ ແລ້ວກໍນອນພັກຜ່ອນເນາະ. ໂອເຄເດີ ເອົາ ບ່າວສິງເດີ ສະບາຍດີເດີເນາະ ເຊົາໄວໆ ພີ່ນ້ອງເອີຍເນາະ. ເຈົ້າ ພີ່ນ້ອງເນາະ. ພີ່ນ້ອງເນາະ ກໍ ຄລິບນີ້ກໍປະມານນີ້ພີ່ນ້ອງເນາະ ກໍທາງບ່າວສາລີກໍຊິໄດ້ຂໍຈົບຄລິບໄປກ່ອນແລ້ວເນາະ. ຜິດພາດປະການໃດພີ່ນ້ອງເນາະ ຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ຄຳເວົ້າຄຳຈາໃດເນາະ ເວົ້າບໍ່ມ່ວນນອນຫູພີ່ນ້ອງເນາະ ຕ້ອງກາບຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ເບິດທຸກໆທ່ານເນາະ. ສຳລັບຄລິບນີ້ລ່ຳລາໄປກ່ອນແລ້ວເນາະ ຝາກກົດໄລ ກົດແຊ ກົດຕິດຕາມເນາະ ແລະສິ່ງສຳຄັນເບິ່ງໃຫ້ຈົບຄລິບແດ່ເດີພີ່ນ້ອງເດີເນາະ ເພື່ອເປັນກຳລັງແຮງໃຈໃຫ້ບ່າວສາລີເນາະ ໄດ້ເຮັດຄລິບຕໍ່ໄປພີ່ນ້ອງເນາະ. ເອົາ ສຳລັບຄລິບນີ້ເວົ້າຫຼາຍໆ ກະມັນຊິຍືດຊິຍາວພໍສົມຄວນເນາະພີ່ນ້ອງເນາະ ກະຂໍຈົບຄລິບໄປກ່ອນແລ້ວເນາະ. ໂປດຕິດຕາມຄລິບຕໍ່ໄປເນາະພີ່ນ້ອງເນາະ ວ່າທາງບ່າວສາລີຊິມີຫຍັງມາແດ່ເນາະ ມື້ນີ້ກະໄດ້ເນາະ. ເອົາ ພີ່ນ້ອງເນາະ ສຳລັບຄລິບນີ້ກະລ່ຳລາໄປແລ້ວເນາະ ກັບຄຳວ່າສະບາຍດີ ສະບາຍດີພີ່ນ້ອງເນາະ.